ລົດ. ເສົາມັນຍັງດີຢູ່ເນາະ. ເສົານະດີ ເສົາ ເສົາໄມ້ຈິກເດ້. ເບິ່ງແດ່ເຮືອນນີ້ ໂອ້ຍ ພີ່ນ້ອງເອີຍ ບໍ່ຢາກຊິເວົ້າເລີຍ. ບໍ່ກ້າຮອດປິ່ນກ້ອງແກວະ. ຍັງດີເບິດທຸກອັນບໍ່? ດີ ເສົານະດີ. ເສົາເພິ່ນເສົາໄມ້ຈິກຄາວແຕ່ກີ້ນະຍັງດີ ແມ່ນ ເສົານະ. ນີ້ເດ້ ຝົນຕົກມາມັນກໍຮົ່ວໄດ້ຕາມລົບ ລາງບ່ອນ ຄັນວ່າມັນພະເຂົ້າມາມັນກໍຮົ່ວ ເພາະວ່າ ຕ່ຳ. ເຫັນບໍ່ ຄືບ່ອນນີ້ກໍມັນເປັນນີ້ນະ ນີ້ ເຫັນດາວເດ້ນີ້ ສັງກະສີເກົ່າເດ້ນີ້ບໍ່ ສັງກະສີເກົ່ານີ້. ຫຼາຍພາຫຼາຍປີເນາະ. ເບິ່ງແດ່ນີ້ ຫຼາຍປີ 26 ປີ ພີ່ນ້ອງເອີຍ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາ. ພໍ້ກັນມື້ນີ້ພີ່ນ້ອງເອີຍ ທາງສາວບຸນກະບໍ່ໄດ້ອອກໄປທາງໃດມື້ນີ້. ມື້ນີ້ກະເປັນເຊົ້າວັນອາທິດພີ່ນ້ອງເນາະ ທາງບ້ານເຮົາກະອາກາດກະປ່ຽນແປງແດ່ ມື້ວານນີ້ກັບມື້ຊືນລົມແຮງໆ ມື້ນີ້ໄຄແດ່ ມື້ນີ້ພີ່ນ້ອງເອີຍ. ມື້ນີ້ສາວບຸນມີໂອກາດພີ່ນ້ອງເອີຍ ບໍ່ໄດ້ອອກໄປໃສ ກະເລີຍໄປເອົາອ້າຍຊ່າງເນາະ ເອົາຊ່າງຊິມາເບິ່ງຫຼັງຄາເຮືອນພີ່ນ້ອງເອີຍ ວ່າຢາກມຸງຫຼັງເຮືອນໃໝ່ ວ່າຢາກເຮັດແບບໃໝ່ນະ ເພາະວ່າທາງເຮືອນສາວບຸນນີ້ມັນຮົ່ວແຮງເນາະ ເວລາຝົນຕົກມານີ້ປຽກເບິດ ທັງເຮືອນ ທັງໃນເຮືອນນີ້ນະ ກະເລີຍຢາກເອົາທາງຊ່າງມາເບິ່ງ. ຊ່າງກະບໍ່ແມ່ນຜູ້ອື່ນຜູ້ໄກດອກພີ່ນ້ອງເອີຍເນາະ ທຸກຄົນກະຄືຊິຈຳໄດ້ ຊ່າງທີ່ເຮົາເຄີຍໃຫ້ເພິ່ນເຮັດວຽກເຮັດງານໃຫ້ແຫຼະ ນັ້ນກະຄືອ້າຍຊ່າງລົດພີ່ນ້ອງເອີຍ. ມື້ນີ້ກະຊິໃຫ້ລາວມາເບິ່ງ ມາລົມກັນເນາະ ເລື່ອງລາຄາ ເຜື່ອວ່າຢາກປ່ຽນຫຼັງຄານີ້ແຫຼະ ເຮືອນສາວບຸນນີ້ໃສ່ສັງກະສີ ແລະເຮົາຢາກປ່ຽນແປງວ່າເຮັດເປັນຊົງໂມເດີນບໍ ແບບວ່າໃຫ້ມຸງ ແລ້ວກະຊິປ່ຽນຫຼັງໃໝ່ ໂຄງໃໝ່ ຫຍັງປະມານນີ້ນະ. ດຽວເຮົາຊິໄປລົມທາງອ້າຍເພິ່ນກ່ອນເນາະ ໄປຮັບເອົາລາວມາພີ່ນ້ອງເອີຍ. ເພາະວ່າທາງລາວກະເຮັດວຽກຫຼາຍ ລາວເຮັດທາງເຮືອນນ້ອງພາມີແດ່ ກະເລີຍຂໍໃຫ້ລາວມາເບິ່ງໃຫ້ກ່ອນເນາະ ເພື່ອວ່າເຮົາຢາກຮູ້ຫັ້ນແຫຼະວ່າມັນຊິເປັນຈັ່ງໃດຫັ້ນນະ. ກະເລີຍວ່າຊິໃຫ້ລາວເບິ່ງ ຊິຄຸຍກັນວ່າເລື່ອງລາຄານີ້ແຫຼະ ເຮົາເຮັດຫຼັງຄາໃໝ່ນີ້ ເພິ່ນຊິເອົາຄ່າຊ່າງນຳເທົ່າໃດ ແບບນີ້ນະ. ໄປພີ່ນ້ອງ ດຽວໄປຟັງນຳກັນ ດຽວໄປຫາອ້າຍລົດກ່ອນ ໄປຮັບລາວມາມື້ກີ້ນີ້. ສະບາຍດີອ້າຍ. ໂດຍ ສະບາຍດີ. ໂອ້ ມື້ນີ້ລົມແຮງພີ່ນ້ອງເອີຍ ພັດມາບ້ານໂຄກ. ບໍ່ໄດ້ມາເລື້ອຍຢູ່ບໍ່ອ້າຍ? ບໍ່ເຄີຍມາຈັກເທື່ອເດ້. ບໍ່ເຄີຍບໍ່? ທຳອິດເລີຍມື້ນີ້. ແມ່ນບໍ່? ໂອ້ ຄັ້ງແລກເບິ່ງເດີອ້າຍ ໄປຮັບອ້າຍລາວມາພີ່ນ້ອງເອີຍ ໄປຊ່າງລົດ. ນີ້ແຫຼະ ມາມື້ນີ້ກະ ນີ້ແຫຼະ ຫຼັງເຮືອນກະໄດ້ອ້າຍເອີຍ. ຢາກມາເວົ້າເລື່ອງຫຼັງເຮືອນຫຼັງຊານນີ້ ເຮືອນເຮົານະມັນຮົ່ວ ເວລາຝົນຕົກລົງມານະຮົ່ວເບິດເລີຍ. ໂອ້ ມັນຫຼາຍປີເນາະ ສັງກະສີ 26 ປີ. ສັງກະສີມັນໂດກເບິດແລ້ວນະ. 26 ປີເຮືອນເຮົານະ ນີ້ ຕັ້ງຂຶ້ນປີ 1999 ປີນີ້ 2025 ແມ່ນບໍ່? 26 ແມ່ນ 99 26 ປີນີ້. ແມ່ນໆ. ເຈົ້າເບິ່ງດູຫັ້ນນະ ແລ້ວກະເກາະຕໍ່ເຕີມອອກມາຊີ້ແຫຼະພີ່ນ້ອງເອີຍນີ້ ກະເລີຍຢາກໃຫ້ເລາະເບິ່ງລອບໆແລ້ວບໍ່ອ້າຍ? ອອກມາໄດ້ເບິດຄູ່ດ້ານເລີຍເນາະ ຕໍ່ເຕີມກະໄດ້ ເລື່ອງຈົນອ້ອມເບິດ. ຊ່ຳນົກໆບໍ່? ອັນນີ້ກະເບິ່ງແດ່ນີ້ ກໍ່ໄວ້ຊິເຂົ້າ 10 ປີແລ້ວໄດ໋ ຍັງບໍ່ໄດ້ສາບຢູ່. ໂຕນີ້ນະ? ແມ່ນ. ໃໝ່ເດ້. ນີ້ແຫຼະ ເບິ່ງນີ້ແຫຼະນີ້ ແລ້ວຊິແອ້ມໃໝ່. ຄັນວ່າເຮັດອັນນະອ້າຍນີ້ ຄັນວ່າເພິ່ນເຮັດ ເພິ່ນຢາກປ່ຽນໃໝ່ເບິດເລີຍທາງເທິງນີ້ນະ. ໂດຍ ຢາກໃສ່ເຫຼັກ ແລ້ວກະ ແມ່ນ ຢາກໃສ່ເຫຼັກ ແລ້ວກະເຮັດເປັນໂມເດີນເອົາຫັ້ນນະ. ໂມເດີນກະ ຄັນວ່າໃຫ້ອ້າຍຄິດນີ້ ຊິເອົາອອກມາເປັນແບບໃດມັນຈັ່ງຊິງາມ ຈັ່ງຊິເປັນຕາເບິ່ງຕາແຍງຫັ້ນນະ? ນັ້ນ ກະຄັນໄດ້ເຮັດມັນກະງາມໂລດແຫຼະ ໄດ້ເຮັດກະໄດ້. ຄັນໄດ້ເຮັດນະ. ແມ່ນ. ຕ້ອງໄດ້ຕໍ່ໄດ້ຫຍັງຂຶ້ນອີກບໍ່ອ້າຍ ຫຼືວ່າຈັ່ງໃດ? ບໍ່ຕໍ່ກະໄດ້ ຊ່ຳນີ້ກະຖືອັນນັ້ນແຫຼະ. ມັນຊິໂອເຄຢູ່ບໍ່? ມັນກະສູງແລ້ວຕອນນີ້. ງາມຄືເຮັດໃໝ່ເນາະ ເຮັດເກົ່າ ເພິ່ນຢາກໃຫ້ງາມມາກ ເຮັດໃໝ່ເບິດລະເນາະ. ດຽວມ້າງໃໝ່ແຫຼະ. ນັ້ນແຫຼະ ທຸບເບິດ ເຮັດຂຶ້ນສູງ. ດຽວຈຶ່ງວ່າໄປລຳເບິ່ງທາງຜູ້ ທາງຫຼັງຜູ້ເບິ່ງແລ້ວບໍ່? ຊິອອກທາງນອກພີ້ອ້າຍ ທາງນອກ ເພາະວ່າຄາຮົ້ວເດ້ຢູ່ຫັ້ນ. ໃຫ້ເພິ່ນມາໄປຮັບເອົາ ບໍ່ແມ່ນໃກ້ໄດ໋ ຢູ່ບ້ານບຶງບະພຸ້ນພີ່ນ້ອງເອີຍ. ມັນເປັນ ລາວມາລຳເບິ່ງກ່ອນ. ແມ່ນພໍດຳພໍດີໄດ໋. ເລີຍຈະເຮັດເປັນຊົງໂມເດີນອອກມາວ່າ ໂມເດີນເຮົາກໍເຮັດເປັນສອງຫຼັງເດ້ ເຮັດເປັນສອງຫຼັງສູງຕ່ຳ ເຮັດເປັນສອງເອົາບໍ່? ເຮືອນເຮົານະເສົາເກົ້າຕົ້ນໄດ໋ອ້າຍ. ມັນກະຊິເຂົ້າ ມັນຊິຄືຢູ່ບໍ່? ກໍຄື ເຮືອນເຮົານີ້ປະມານ 6 ຄູນ 7 ນີ້ບໍ່ຈັກອ້າຍລົດ. ບໍ່ ໄປສ່ອງເບິ່ງທາງຫຼັງ. ເຮົາວ່າປະມານຂ້າງນີ້ນະ 7 ນີ້ ຂ້າງທາງເຮົາຢືນນີ້ ຂ້າງທາງໜ້ານີ້ນະ. ແມ່ນ ຂ້າງທາງໄປຊີ້ນະ 7 ນະ ທາງນີ້ນະມັນ ເຮົາເບິ່ງຄືຈໍ້ກວ່າ ກວ້າງເຕີບເລີຍ. ບໍ່ໄດ້ຮອດ 8 ໃດ໋. ຮອດບໍ່? ບໍ່ແມ່ນ ມັນ 7 ຄູນ 6 ນີ້ບໍ່ຈັກອ້າຍ. ເຮືອນສອງຫ້ອງເນາະ. ແມ່ນ ເຮືອນສອງຫ້ອງ ເສົາເກົ້າຕົ້ນ. ຄັນວ່າເຮັດກໍຕ້ອງໄດ້ມ້າງບໍ່ ຫຼືວ່າ ຈະມ້າງເດ້ ມ້າງກໍເຮັດໄດ້ບໍ່? ນີ້ແຫຼະພີ່ນ້ອງເອີຍ ເຮືອນກໍນີ້ນະ ໄວ້ໃຫ້ອ້າຍເພິ່ນມາເບິ່ງນີ້ເດ້. ມ້າງເພິ່ນກໍຊິຍ້າຍສາຍຟືນສາຍໄຟຢູ່ ບໍ່ໄດ້ຍ້າຍນະ. ສາຍໄຟ ສາຍໄຟ. ແມ່ນ. ເຈົ້າຊິຍ້າຍເອງບໍ່? ຄັນ ວ່າຊິຍ້າຍເອງ. ຟັງ ຕ້ອງໃຫ້ຊ່າງຟືນຊ່າງໄຟພໍແລ້ວມາຍ້າຍ. ໂດຍ ໂດຍ ເບິ່ງເນັບໄມ້ຈັກດີນີ້ ຈັ່ງໃດ ເພາະວ່າຫາໄມ້ບໍ່ເຫັນພໍແຮງແລ້ວ. ໄດ້ເດ້ ມື້ເຂົາມາມ້າງ ສົມມຸດເຂົາມ້າງໃຫ້ຕັດຟືນຕັດໄຟເຂົາລົງ ມັນຍ້າຍລົງມາລຸ່ມພີ້. ໂດຍ ໂດຍ ວ່າດຽວເຂົ້າໄປທາງໃນພຸ້ນກໍໄດ້ ໄປສ່ອງເບິ່ງທາງນະ ຢາກລຳເບິ່ງພຸ້ນ ໃຫ້ມັນຮອບໆນີ້ແຫຼະ. ໜຶ່ງມັນມາ ໂຕນີ້ກໍໄດ້ທຸບອີກນີ້. ຮະ? ໂຕໂບກແລ້ວນີ້ ຖ້າມັນຊິແອ້ມບໍ່ໄດ້. ໂຕທີ່ເຮົານີ້ບໍ່? ແມ່ນ. ໂຕຫຼັງທີ່ເຮົາຕໍ່ໃໝ່ນີ້. ແມ່ນ. ຕ້ອງໄດ້ທຸບ ໄດ້ທຸບເອົາແຕ່ຄາປູນປີນ ພໍໄດ້ແອ້ມຫັ້ນແຫຼະ. ຫຼືແຕ່ຕ້ອງມ້າງເບິ່ງກ່ອນແຫຼະ ມ້າງເບິ່ງກ່ອນ ມ້າງເບິ່ງສາກ່ອນເນາະ. ແມ່ນ. ແຕ່ວ່າຄືໂຕນີ້ເດ້ ສາຍລົດ ໂຕໃດ? ໂຕນີ້ຫຼັງທາງນີ້ ຫຼັງທາງໃດ? ຫຼັງທາງຕໍ່ ໂຕຕໍ່ນີ້ ໂຕນີ້. ໂດຍ. ໂຍ ມັນກໍໄດ້ມ້າງສັງກະສີແລ້ວ ອອກ ຄືອອກອີກນະ. ເຈົ້າເຂົ້າໄປສ່ອງດູທາງພື້ນ ມັນເຮັດບໍ່ໄດ້. ເນາະ. ໂອ້ຍເນາະ. ຮະ? ມັນກໍໄດ້ມ້າງອີກ ຕໍ່ໃສ່ ໂອ້ ຫຼາຍອັນຫຼາຍແນວເນາະ. ຫຼາຍອັນຫຼາຍແນວ ຈັ່ງວ່າ ຢູ່ລຸງຕຸງນັງເລີຍ. ຕອນນັ້ນບັດຂາຍເຄື່ອງຕອນນະ ໃນມ້າງເບິດນັ້ນແຫຼະ ຄືວ່າແຫຼະ. ໂຕນີ້ກໍຕ້ອງໄດ້ເອົາອອກບໍ່? ແມ່ນ. ຕ້ອງໄດ້ຕໍ່ອອກຕິ? ເອົາອອກແຕ່ຄານີ້ນັ້ນ ເອົາອອກໄປນີ້. ບັນຫາເກີດແລ້ວນະ ຄັນໄດ້ໄປຮື້ໃໝ່ນີ້ນະ. ບໍ່ແລ້ວນະ ອັນຫຼັງນີ້ກໍເຮັດຊົງດຽວ. ໂຕນີ້ກໍເຮັດໂມເດີນໄປເລີຍບໍ່? ມັນຊິຄືບໍ່? ເຮັດຊົງດຽວກັນໝົດນະ. ນີ້ເດ້ ມັນກໍບໍ່ໄດ້ກວ້າງດອກ ເຮົາເບິ່ງທາງນອກແລ້ວມັນຄືກວ້າງ. ເອົາເຮືອນສອງຫ້ອງ ເຮືອນສອງຫ້ອງ. ແມ່ນ ສອງຫ້ອງ ເສົາເກົ້າຕົ້ນນະ. ທາງໃນມັນເປັນນ້ຳສ້າງເດ້ ເຫັນບໍ່ນີ້? ເວລາຝົນຕົກມັນກໍໄຫຼເຂົ້າ ເຫັນບໍ່? ເອົາຂີ້ດິນເຂົ້າມາໃສ່ເຮືອນ. ນີ້ມັນຕ່ຳເລີຍ. ມັນຕ່ຳນີ້ເດ້. ໂອ້ ເບິ່ງດູ ນ້ຳອາບເຂົ້າ ຄັນຊິຕ້ອງໄດ້ມ້າງລາວ. ຝົນຕົກ ຄັນວ່າເຮົາເຮັດແບບອັນນັ້ນ ມັນກໍຊິບໍ່ພະເຂົ້າອີກຕິເນາະ. ຢູ່ເທິງພະນີ້ ພະຢູ່ແລ້ວ. ແຕ່ວ່າມັນກໍຊິໄຄກວ່າເກົ່າ ເຮົາໄດ້ເອົານັ້ນຊ້ອນໃສ່ເນາະ. ແມ່ນ. ຄັນເຮົາເຮັດຝາໂຕນັ້ນນະ ເຮົາພັດໄດ້ມີອັນນັ້ນຊ້ອນໃສ່. ຊ້ອນກໍຊ້ອນບໍ່ໄດ້ ຊ້ອນມັນລົງມາແບບນີ້. ນັ້ນແຫຼະ ຈັ່ງວ່າບາງທີໂຕນີ້ຊິໄດ້ມ້າງເຮັດເປັນໂມເດີນຄືກັນບໍ່ວະ ຫຼືວ່າອັນນີ້ນີ້ຕັດເຂົ້າໄປເຮັດພຽງກັນເລີຍເຮົາວ່າ. ເອົາໃດ? ອັນນີ້ເຮັດອັນເງາະມັນນີ້ບໍ່ວະ? ໂອ້ຍ ມາເປັນນັ້ນ ບໍ່ອັນນັ້ນກໍໄດ້. ບໍ່? ເອົາມາເບິ່ງບາດນີ້ພີ່ນ້ອງເອີຍ ໃຫ້ລາວພິຈາລະນາເບິ່ງກ່ອນ. ມັນກໍມຸງ ກໍມຸງຫັ້ນນະ ມັນກໍມຸງເລີຍ ມັນກໍມີແຕ່ໂຕມັນໄດ້ແຕ່ໂຕມັນຫັ້ນແຫຼະ. ໂດຍ. ຫຼືແນວນີ້ບໍ່? ຮະ? ມຸງໂຕນີ້ ເອົາໂຕນີ້ກໍມາໂຕນີ້ມາເຮັດກະດົກລົງມາເລີຍໂຕນີ້. ເຮັດ ຮັດກະດູກໃສ່ກັນເລີຍ. ແມ່ນ ໃຫ້ມຸງທາງນີ້ ຕົວນີ້ ເອົາຕົວນັ້ນເຮັດໄປຕົວດຽວ ແລ້ວເອົາຕົວນີ້ເຮັດອອກມາຊີ້. ແມ່ນ ຕົວນັ້ນເຮົາມຸງລົງໄປທາງນັ້ນຕົວນີ້. ແລ້ວເອົາມ້າງຕົວນີ້ໄດ້ເຮັດມ້າງມາຊີ້. ແມ່ນ ແລ້ວງຳລົງມານີ້ບາດນີ້ ເຂົາວ່າ. ຈັ່ງອັນນັ້ນ ໂອ້ ມັນໃກ້ສາຍຟືນສາຍໄຟເນາະ. ສາຍຟືນສາຍໄຟນີ້ແຫຼະນີ້ ຕອນເພິ່ນເອົາໄຟມານີ້ ເຮົາບໍ່ໄດ້ຢູ່ ຄັນເຮົາຢູ່ ເຮົາບໍ່ໃຫ້ຝັງບ່ອນນີ້ ກໍຕ້ອງຫຍັບມາແຄມໃຫ້ນີ້ຝັງໄປເລີຍ. ມ້າງນີ້ກໍຊິຍາກເຕີບເນາະ. ເອົ້າ ດຽວ ແລ້ວຕົວນີ້ ຄັນວ່າຊິເຮັດໂດກມາອີກກໍຈັ່ງວ່າກັນ ດຽວເຮົາລົງ ແມ່ນ ທາງຫຼັງຄາຕົວນັ້ນກ່ອນ ຈັ່ງວ່າກັນ ຕົວທາງເທິງນະ. ໄປນັ່ງລົມກັນຢູ່ພຸ້ນກໍໄດ້ແລ້ວ. ເຮົາເອົາແຕ່ໂຕອັນຫຼັງຄາ ໂຕເທິງກ່ອນ ເຮັດລົງໄປ ເຮັດອັນແບບເປັນໂມເດີນອັນດຽວນະ ບໍ່ໄດ້ເປັນວັກ ແບບເຮັດລົງໄປແບບດຽວເລີຍ ແລະເອົາເປັນໂຄງເຫຼັກ ກໍເລີຍຢາກຖາມເບິ່ງຄ່າຊ່າງນະ. ມີແຕ່ຫຼັງຄາບໍ່ໄດ້ແອ້ມ ບໍ່ໄດ້ຫຍັງໃໝ່ບໍ່? ຝາກໍວ່າຊິແອ້ມ. ແຕ່ວ່າມີແຕ່ຫຼັງຄາ ໂດຍ ບໍ່ໄດ້ມ້າງຫຍັງ ມ້າງແຕ່ຫຼັງຄາຫັ້ນ. ແອ້ມ ຝາກໍຊິແອ້ມ ວ່າຢາກແອ້ມໃໝ່ເລີຍ ກໍເລີຍຢາກຖາມມັນຄ່າຊ່າງນຳເລີຍຊີ້ນະ. ໄປຄິດເບິ່ງກ່ອນ ໄລ່ເບິ່ງ. ອ້າວ ເປັນຈັ່ງໃດອ້າຍລົດ ໄດ້ເລາະເບິ່ງແດ່ ຄືຢູ່ບໍ່? ຄັນຊິມ້າງເຮັດໃໝ່ກໍໄດ້ ຫຼັງຄຸງຫຼັງຄາກັບແອ້ມໃໝ່ ມັນຄືຢູ່ບໍ່? ມັນກໍໄດ້ຢູ່ນະ ຄັນໄດ້ມ້າງມັນ ມ້າງມັນກໍໄດ້ມ້າງເບິດ ແຖວນີ້ໄດ້ມ້າງນີ້. ໂດຍໆ ຂ້າງນີ້ກໍໄດ້ມ້າງ ຂ້າງນີ້ກໍໄດ້ມ້າງນີ້ ແຕ່ມັນເຮັດບໍ່ໄດ້. ຂ້າງໂຕເຮົານັ່ງນີ້ບໍ່? ແມ່ນ ນີ້ກໍມ້າງ ມ້າງ ຫຼືວ່າເຮົາຕັດເອົາຊີ້ໄດ້ບໍ່? ຕັດແບບຂາຫຼັງມັນຊີ້ ໄດ້ ແບບວ່າ ຄັນເຮົາບໍ່ຢາກມ້າງລົງລຸ່ມຕິ ນັ້ນມ້າງ. ເຮົາມ້າງເອົາແຕ່ສົ້ນມັນນະເນາະ. ແມ່ນ ພໍໄດ້ ມັນໄດ້ ບັດເຮົາຊິແອ້ມຊິຫຍັງພຸ້ນດອກ ມັນແອ້ມບໍ່ໄດ້ເດ້. ໂດຍ ເຮົາວ່າກໍເລີຍວ່າທີ່ເອົາເຈົ້າມານີ້ ຄືວ່າຢາກຖາມເບິ່ງນີ້ແຫຼະ ຂຶ້ນແບບເຮັດໂຄງໃໝ່ ຕົກ ຄັນວ່າເລື່ອງມ້າງເລື່ອງຫຍັງ ເຮົາວ່າຊິຫາເອື້ອຍຫານ້ອງມາມ້າງ ຄັນເຈົ້າຊິມາມ້າງແລ້ວ ຢ້ານເຈົ້າກໍວຽກກໍຫຼາຍຫັ້ນນະ. ວຽກຫຼາຍຢູ່ນະ. ໂດຍ ກໍເລີຍວ່າຄັນມ້າງນີ້ຊິຫາເບິ່ງເອື້ອຍເບິ່ງນ້ອງນີ້ແຫຼະ ວ່ານຳບ້ານນີ້ວ່າ ມີແຕ່ໃຫ້ເຈົ້ານັ້ນມາເຮັດຫັ້ນນະ. ມາເຮັດໂຄງກະເອົາເຫຼັກ ຝາກະຄັນວ່າຊິໄດ້ປ່ຽນນຳກະ ແຕ່ວ່າຢາກຄິດຢາກປ່ຽນຢູ່ນະ ແຕ່ກະຊິຖາມເບິ່ງເລີຍນະ ທັງແບບວ່າຂຶ້ນໂຄງນີ້ເທົ່າໃດ ແອ້ມຝາໃໝ່ນີ້ເທົ່າໃດຫັ້ນນະ. ລອງເວົ້າເບິ່ງວ່າມັນພໍເຮັດບໍ່ ກໍຊິເຮັດຫັ້ນນະ. ຫຼັງມັນກໍບໍ່ໄດ້ເຮັດແບບວ່າງອກມາແງກດອກ ເຮັດເປຍະໄປບາດດຽວເລີຍຫັ້ນນະ. ບໍ່ຢາກເຮັດອີກແລ້ວ ເປັນແບບນີ້ນະ ບໍ່ຢາກລົບ ບໍ່ຢາກເລັບອີກແລ້ວ ມັນຮົ່ວ. ກໍເລີຍຢາກເຮັດລວດດຽວໄປເລີຍຫັ້ນນະ ກໍເລີຍຢາກເອົາເຈົ້າມາເບິ່ງວ່າ ມາລົມກັນ. ຝາມັນກໍໄດ້ເອົາໃໝ່ຢູ່ແລ້ວຝານະ. ແມ່ນແຫຼະ ຄັນໄດ້ມ້າງກໍຕ້ອງໄດ້ເອົາໃໝ່ເນາະ. ເອົາໃໝ່ແຫຼະ. ໂດຍ ແຕ່ເປັນສົມມຸດເຮົາໄປເຮັດແຕ່ຫຼັງຄາຊື່ໆ ມັນກໍຄືເກົ່າແຫຼະ. ແມ່ນ ມັນກໍບໍ່ງາມອີກເນາະ. ແມ່ນ ກໍວ່າຊັ້ນແຫຼະ ເວົ້າລອງເບິ່ງ. ເວົ້າຫຍັງ ເວົ້າລາຄົມລາຄາບໍ່? ແມ່ນ ເວົ້າຄ່າຊ່າງ ແມ່ນ ເວົ້າຄ່າຊ່າງ ຂຶ້ນໂຄງໃໝ່ ເຮັດໃໝ່ເທົ່າໃດ ແອ້ມໃໝ່ເນາະ. ໂດຍ ແອ້ມຝາໃໝ່ເທົ່າໃດ. ຈັ່ງວ່າເປັນເຫຼັກເບິດແມ່ນບໍ່? ໂດຍ ວ່າເຫຼັກ ເຊັນເຊິນມັນກໍຕ້ອງເອົາເຫຼັກເບິດແຫຼະເນາະ. ແມ່ນ ເຫຼັກເບິດຫັ້ນແຫຼະ. ເຫຼັກ ເປັນເຫຼັກ ຈັ່ງວ່າ ໂດຍ ເປັນເຫຼັກ ບໍ່ເຫຼັກ ອັນບໍ່ແມ່ນເຫຼັກແຕ່ແປ້ນປູແຫຼະເນາະ. ໂດຍ ແປ້ນປູຄືວ່າຄືເດີມເນາະ ແປ້ນປູເນາະ. ໂດຍ ພວກເຂົ້າພວກຫຍັງຫັ້ນແຫຼະ ເຄື່ອງຂຶ້ນເທິງມັນແຫຼະ ວ່າຊິເອົາເຫຼັກ ເອົາເຫຼັກ ມີແຕ່ເຫຼັກເບິດ. ຖາມເຈົ້າເບິ່ງ. ລາຄາມັນກໍບໍ່ຈັ່ງໃດຊິວ່າ ລາຄາກໍໄດ້. ເອົາກໍໄລ່ເບິ່ງ ຂຶ້ນໂຄງເທົ່າໃດ ແອ້ມຝາເທົ່າໃດ ເຈົ້າກໍໄລ່ໄປຕາມນີ້ແຫຼະ. ມັນກໍເປັນສອງຕອນເນາະ. ແມ່ນ ຄັນວ່າໄລ່ກໍເປັນສອງຕອນ. ເລື່ອງສອກເລື່ອງເສົາມັນກໍເບິ່ງກ່ອນວ່າມັນເສຍບໍ່ ຫຼືມັນບໍ່ເສຍ. ຄັນມັນບໍ່ເສຍກໍເອົາຝາເກົ່າ. ແນມເບິ່ງເສົາຄືຊິໄດ້ຢູ່ເສົາ. ເປັນເສົາໄມ້ຈິກບໍ່ແຕ່ກີ້? ແມ່ນ ອັນນີ້ ແນມເບິ່ງເສົາຄືຍັງອັນນັ້ນຢູ່ ບໍ່ທັນໄດ້ຂຶ້ນໄປເບິ່ງນັ້ນແຫຼະ. ຂຶ້ນບໍ່? ຂຶ້ນເບິ່ງບໍ່? ໄປຂຶ້ນເບິ່ງກໍເບິ່ງ. ໄປຊະ. ໄປເລາະເບິ່ງດູ ພາລາວຂຶ້ນໄປເບິ່ງກ່ອນ ໄປລຳເບິ່ງດູ. ນີ້ນະ ມືດ ເບິ່ງແດ່ເນາະ ເບິ່ງແດ່ລົດນີ້. ນ້ຳມັນ ນີ້ແລ້ວມັນໄຫຼລົງມາ. ມັນສາດເດ້ ມັນສາດເຂົ້າມານີ້ມັນ ແມ່ນ ມັນສາດເຂົ້າ ຄັນວ່າບໍ່ລົມມັນກໍບໍ່ເປັນຫຍັງ. ມັນບໍ່ລົມກໍນັ້ນ ຄັນວ່າມັນລົມນີ້ກໍເປັນໂລດ. ອັນນີ້ແຫຼະ ເຮືອນເຮົາກໍໄດ້ ໂອ້ຍ ບໍ່ຢາກຊິເວົ້າ ຢາກວ່າອາຍເພິ່ນ ບໍ່ຢາກພາໃຜມາເລາະ. ທາງເທິງນີ້ເຮົາແຮ່ງບໍ່ໄດ້ຂຶ້ນ ຢ້ານເປັນຮອຍຢູ່ ໄປ. ຂຶ້ນໄປເບິ່ງກ່ອນພີ່ນ້ອງເອີຍ ເຮືອນກໍພາໃຫ້ລົດເຂົ້າໄປຫາຮູໜູ ມັນຕ່ຳເດ້ລົດ. ຕໍ່ເອົາເສົາເຫຼັກຕໍ່ຂຶ້ນ ເອົາໄມ້ນີ້ແຫຼະບໍ່? ເຫຼັກເຂົາເລີຍຕໍ່ຂຶ້ນໂລດ. ເສົາມັນຍັງດີຢູ່ເນາະ. ເສົານະດີ ເສົາ ເສົາໄມ້ຈິກເດ້. ເບິ່ງແດ່ເຮືອນນີ້ ໂອ້ຍ ພີ່ນ້ອງເອີຍ ບໍ່ຢາກຊິເວົ້າເລີຍ ບໍ່ກ້າຮອດປິ່ນກ້ອງແກວະ. ຍັງດີເບິດທຸກອັນບໍ່? ດີ ເສົານະດີ. ເສົາມັນເສົາໄມ້ຈິກຄາວແຕ່ກີ້ນະຍັງດີ ເສົານະ. ນີ້ເດ້ ຝົນຕົກມາມັນກໍຮົ່ວໄດ້ຕາມລົບ ລາງບ່ອນ ຄັນວ່າມັນພະເຂົ້າມາມັນກໍຮົ່ວ ເພາະວ່າ ຕ່ຳ. ເຫັນບໍ່ ຄືບ່ອນນີ້ກໍມັນເປັນນີ້ນະ ນີ້ ເຫັນດາວເດ້ນີ້ ສັງກະສີເກົ່າເດ້ນີ້ບໍ່ ສັງກະສີເກົ່ານະ. ຫຼາຍພາຫຼາຍປີເນາະ. ເບິ່ງແດ່ນີ້ ຫຼາຍປີ 26 ປີ ພີ່ນ້ອງເອີຍ. ພາຊ່າງເພິ່ນຂຶ້ນມາສຳຫຼວດເບິ່ງກ່ອນ ປົກກະຕິນີ້ບໍ່ໃຫ້ໃຜເຫັນດອກ ອາຍຄົນ. ກໍປະມານນີ້ແຫຼະນີ້. ອັນນີ້ໄດ້ໃນມ້າງຕິ? ໂອ້ ສັງກະສີກໍລຸ້ນໜາຄັກເລີຍເນາະ. ລຸ້ນໜາເດ້ ເພິ່ນໃຫ້ເອົາລຸ້ນໜາເດ້ ໜາແມັດລະ 140 ແບບດຽວກັນເບິດເລີຍ. 140. ແມ່ນ ເອົາລຸ້ນໜາເລີຍ. ໜາດີໜູຢູ່ ເກັ່ງກີດີເລີຍນີ້. ລຸ້ນໜາແບບຢຽບກໍບໍ່ໄດ້ບຸ້ມຕິ. ແມ່ນ. ເອົາລຸ້ນໜາເລີຍ ແບບທົນທານນະ ເພິ່ນວ່າ. ເປັນຈັ່ງໃດ ຂຶ້ນໄປເລາະເບິ່ງເທິງໆ ຄັກປານຫຍັງບໍ່? ຄັກຢູ່. ໄມ້ຕອກຍັງບໍ່ໄດ້ມີປວກເດຕິ? ແມ່ນ ໄມ້ຍັງໃຊ້ໄດ້ຢູ່ ໄມ້ນະ. ໄມ້ເຄື່ອງເທິງເຄື່ອງຫຍັງນະ. ໄປເຮັດຖຽງນາກໍຊ່ຳຊິເຮັດແຫຼະ ຖ້າມ້າງລົງມາບໍ່ເອົາກໍໄດ້. ຖຽງນາກໍປວກກິນເບິດແລ້ວ ຮຽນ ຄັນວ່າມ້າງກໍຊິໄດ້ໄປເຮັດຖຽງນາແຫຼະ. ຢູ່ນາພຸ້ນປວກ ຢູ່ໃສກໍປວກ ເລື່ອງປວກ. ຢູ່ນານັ້ນພວກຊິງົວຊິເຍຍມັນກິນເບິດແລ້ວ ລະຕັດຕໍ່ເອົາ. ມີເບິດປວກນະ ປາສະຈາກບໍ່ໄດ້ຈັກດີ້. ເລັດບໍ່ໄດ້ເນາະ. ແມ່ນ. ຂຶ້ນໄປເບິ່ງເທິງໆ ພີ່ນ້ອງເອີຍ ກີ້ນີ້ ມັນກະຮົກແດ່ຈັກໜ່ອຍ ຈັກຂີ້ຝຸ່ນບໍ່ຈັກຂີ້ເຟືອຍ. ປີນີ້ແລ້ວໄຄແດ່ ຄ່າເພິ່ນເທທາງນີ້ໄຄແດ່. ແຕ່ກີ້ນີ້ນັ່ງຊີ້ບໍ່ໄດ້ແລ້ວ ຄັນລົມມື່ນຕາກໍບໍ່ໄດ້. ເປັນຈັ່ງໃດ ຄິດອອກແດ່ລະບໍ່? ກະແນວໃດ? ກໍບໍ່ໄດ້ກະແນວໃດແຫຼະ. ແຕ່ວ່າເຮັດກໍເຮັດແຫຼະ. ເຮັດແລ້ວ ຖາມເບິ່ງຄ່າຊ່າງແລ້ວບາດນີ້. ຄ່າຊ່າງນີ້ ໂດຍ ຊ່ຳເວົ້າກັນນັ້ນແຫຼະ. ຊ່ຳເວົ້າແນວໃດ? ແຕ່ວ່າລົມກັນທາງໂທລະສັບຫັ້ນແຫຼະ. ລອງເວົ້າໃໝ່ເບິ່ງດູ ເພິ່ນກໍຢາກໄດ້ຍິນທາງອັນນີ້ເດ້. ຄ່າສົມຄ່າຊ່າງກໍຢູ່ໃນ 50,000. 50,000. ແມ່ນ ແອ້ມເບິດ ອັນນີ້ລະເຮັດ ອັນນັ້ນລະເທິງໆ ລະເຮັດໃໝ່ເບິດນັ້ນແຫຼະ. 50,000. ທາງເທິງກະ 25,000 ທາງລຸ່ມກະ 25,000 ບໍ່ ຫຼືວ່າແນວໃດ? ຈັກ ກໍໄລ່ໄປລວດດຽວໂລດນະ. ລວດດຽວໂລດນະ ແບບນີ້ນະ. 50,000 ເພິ່ນວ່າ ຄັນວ່າລາຄາໃນ 50,000 ນີ້ແບບ ຕ້ອງ ເຮົາກໍໄດ້ໃຫ້ຄົນມ້າງຈັ່ງຊີ້ບໍ່? ແມ່ນ. ດຽວກໍຄັນວ່າລາຄາໂຕນີ້ເນາະ ດຽວເຮົາກໍເບິ່ງກ່ອນ ລົມກັນເບິ່ງອີກກ່ອນເດີ. ໂດຍ. ລົມເບິ່ງກັນກັບທາງຄອບຄົວກ່ອນຫັ້ນນະ. 50,000 ຄັນວ່າໂຄງຫຼັງຄານີ້ກໍ ນີ້ລະ 50,000 ສະເພາະອັນນີ້ລະວະ ຫຼືວ່າຕໍ່ອອກນອກອອກຫຍັງນຳບໍ່ ຫຼືວ່າສະເພາະສອງອັນນີ້ບໍ່? 50,000 ເຈົ້າຊິຕໍ່ອອກ ເຈົ້າຊິຕໍ່ອອກທາງໃດນອກນະ? ຊິຕໍ່ອອກໄປ ສົມມຸດວ່າຕໍ່ມ້າງໂຕນັ້ນອອກ ຕໍ່ໄປອີກກໍລາຄາໃໝ່ອີກບໍ່? ຖ້າວ່າເຈົ້າຊິມ້າງອອກອີກກໍໄດ້ ຖ້າຊິເຮັດທາງໜ້າ. ອັນນີ້ນະ ໃນຫຼັງຄາແບບ ໃນຫຼັງຄາກັບເຂົ້າຝາເພິ່ນນະ. ແມ່ນ. ຫຼັງຄານີ້ຄັນຊິເຮັດສອງຊັ້ນກໍໄດ້ ຫຼືຊິເຮັດອັນດຽວກໍໄດ້ ແລ້ວແຕ່ເລືອກຊີ້ບໍ່? ແມ່ນ. 50,000 ເພິ່ນນະ. ປາເຕີ ຫູຕັບໆໄໝ້ ເບິ່ງກ່ອນເດີລົດເດີ. ເບິ່ງກ່ອນ ບໍ່ໄດ້ນັ້ນດອກ. ຄັນວ່າຈັ່ງໃດກໍຈັ່ງວ່າກັນອີກ ວ່າແພງບໍ່ ກໍບໍ່ແພງເຕີບຢູ່ເດ້. ເຂົາເອີ້ນວ່າແພງເຕີບລະ ວ່າແພງເຕີບຢູ່ເດ້ ຕາມຄວາມຄິດເຮົານີ້. ຄວາມຄິດເຮົາກະວ່າຫວ່າງ 30,000 ນີ້ກໍຍັງວ່ານັ້ນຢູ່ເດ້ນີ້. ດຽວອັນນັ້ນເບິ່ງກ່ອນເນາະ ຄິດເບິ່ງກ່ອນເນາະ. ໂດຍ ຄິດເບິ່ງ ຄິດເບິ່ງວ່າຈັ່ງໃດ ຄືເພິ່ນກໍບໍ່ຄິດຊິນັ້ນລົງອີກແດ່ບໍ່? ນີ້ຖ້າໄດ້ເຕັມແທ້ກໍຢູ່ໃນຫຼັກສີ່ ຈະມ້າງເອງນະ. ໂອ້ ຄັນວ່າໄດ້ແທ້ປະມານຫຼັກສີ່ເນາະ. ແມ່ນ ເກີນນັ້ນກໍຄືວ່າບໍ່ໄດ້. ດຽວເບິ່ງກ່ອນເດີຊັ້ນເດີ ດຽວຈັ່ງໃດແລ້ວກໍ ທາງໄປທາງມາກໍຄວາມມັນໄກຍັງວ່າຢູ່. ແມ່ນ ປວດຫົວນຳທາງມາ. ເພາະວ່າຊິອາໄສວ່າໃຫ້ລາວທ່ຽວມາເຮັດ ພີ່ນ້ອງເອີຍ. ຄັນວ່າເຮັດນີ້ກໍ ເພິ່ນວ່າຢູ່ປະມານຫຼັກສີ່ ເພິ່ນວ່າ ເຮົາກໍຊິໄດ້ຫາຄົນມ້າງຊີ້ນະ ແຕ່ວ່າເຮົາກໍຍັງບໍ່ທັນໄດ້ຕົກລົງໃນລົດເດີ. ໂດຍ ໂດຍ. ດຽວຄັນວ່າຕົກລົງອີ່ຫຍັງກະຈັ່ງວ່າກັນອີກເທື່ອໜຶ່ງ. ອັນນີ້ໃຫ້ເພິ່ນມາເບິ່ງກ່ອນ ນີ້ລົມກັນກັບທາງຄອບທາງຄົວກ່ອນ ວ່າເປັນຈັ່ງໃດ ວ່າທັງລູກທັງເຕົ້າທັງຜົວທັງຫຍັງນີ້ແລ້ວ ວ່າຈັ່ງໃດ ຊິບືນໃສ່ໄດ້ບໍ່ເນາະ. ວ່າ ແມ່ນ ໄດ້ບໍ່ ໂຕພັດເຮັດບໍ່ເປັນບາດນີ້. ແມ່ນ. ທັງຊ່າງທັງນີ້ກໍມີຢູ່ ທາງບ້ານກໍບັດມັກແທ້ ຊ່າງຜູ້ທີ່ເຄີຍເພິ່ນເຮັດວຽກເຮັດງານນີ້ ເຄີຍເຫັນອັນຜົນງານເພິ່ນ ແລ້ວກໍເພິ່ນເຮັດອອກມາດີຫັ້ນນະ ກໍເລີຍວ່າຢາກໃຫ້ເພິ່ນມາເບິ່ງໃຫ້. ລາຄາຊ່າງເພິ່ນກໍຕົກຢູ່ປະມານ 40,000 ພຸ້ນນະເນາະ ເອົາໝ່ອງຈຸດໝ່ອງຈົບເລີຍເນາະ ລົດເນາະ. ໂດຍ. ປະມານ 40,000 ພຸ້ນນະ. ລາວກໍວ່າທ່ຽວທາງໄກນີ້ກໍໄກເຕີບ ພີ່ນ້ອງ ຂີ່ລົດໃຫຍ່ນັ້ນ ອອກຈາກນີ້ນັ້ນ ໄປຫາລາວນະ ພໍດີຊົ່ວໂມງໜຶ່ງເຊົ້ານີ້ ຊົ່ວໂມງໜຶ່ງ ເຮົາຂີ່ລົດໃຫຍ່ນະ ຂີ່ລົດຈັກກະ ຢູ່ 2 ຊົ່ວໂມງບໍ່ຈັກເນາະ. ຈັ່ງວ່າ ຮັກຊາເຂົາທ່ຽວໄປເຮັດເຮືອນປ້ານາງປີນັ້ນກະ ເຂົາກໍວ່າເມັ່ງໆຢູ່ ເຂົາອອກໄປແຕ່ເຊົ້າກະເຕີບ. ດຽວພີ່ນ້ອງເອີຍເນາະ ດຽວຈັ່ງໃດກະແລ້ວຈັ່ງວ່າກັນອີກເທື່ອໜຶ່ງ. ດຽວທາງຄລິບນີ້ ດຽວທາງສະບຸນກະເນາະ ຂອບໃຈທາງອ້າຍລົດຫຼາຍໆເດີ ໂດຍ ອ້າຍເດີ ໂດຍ ທີ່ສະຫຼະເວລາມາເບິ່ງໃຫ້ເນາະ. ດຽວເຮົາຈັ່ງລົມກັນອີກເທື່ອໜຶ່ງພີ່ນ້ອງ. ມື້ນີ້ກະມາເບິ່ງ ຖືວ່າຮູ້ຄ່າຊ່າງເພິ່ນແຫຼະ ເຮັດປ່ຽນຫຼັງຄາໃໝ່ໃສ່ເຫຼັກເບິດເລີຍ ນີ້ຕົກຢູ່ປະມານ 40,000 ເພິ່ນວ່າ ຄ່າຊ່າງເນາະ. ຈັ່ງໃດກະດຽວຈັ່ງວ່າກັນອີກເທື່ອໜຶ່ງ. ດຽວຄລິບນີ້ທາງສະບຸນກະຊິຂໍຈົບຄລິບກ່ອນເນາະ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າເບິ່ງເຂົ້າຊົມ ຄອຍຕິດຕາມ ແລ້ວກະໃຫ້ກຳລັງໃຈເນາະ. ຂອບຄຸນ ຂອບຄຸນຫຼາຍໆ. ພໍ້ກັນໃນຄລິບໜ້າພຸ້ນແຫຼະພີ່ນ້ອງ. ຄລິບນີ້ສະບາຍດີເດີ.